ພິ່ນຍ້າຍງານລະ ເພິ່ນ ເອົ້າ ຍ້າຍງານເລີຍ ມາງານນີ້ລະ ງານຫຍັງ 3 ລ້ານບາດນີ້. ເດືອນໜຶ່ງ 3 ລ້ານ. ແມ່ນ ລ້ຽງປາ. ງານລ້ຽງປາໃນບໍ່ນີ້ບໍ່? ແມ່ນ. ເອົາລາຍງານອອກຊິກໍໄດ້. ດຶງມາ. ຢ້ຽມ. ໂອ້ ຕິດຕໍ່ນີ້ ຕິດຕໍ່ໄມ້. ເອົາ ດຶງ ເຮັດ. ເອົາລອກອອກໄປເອີຍ. ໂອເຄ ເອົາເບິ່ງເດີ ມັນເປື້ອນ. ເອົາ. ເນາະ ເອົາ ພີ່ນ້ອງເອີຍ ຖືວ່າຜ່ານໄປເກືອບ 2 ເດືອນເນາະ ຕັ້ງແຕ່ເຮົາມອບຜ້າກະຈາດ ແລ້ວກະເປັນໄມ້ເສັ້ນໄມ້ແປ້ນປູ ມາໃຫ້ທາງຄອບຄົວເນາະ ຫຼືວ່າທາງພໍ່ຕູ້ແມ່ຕູ້ ລາວພັກພິງຢູ່ນີ້ແຫຼະພີ່ນ້ອງເນາະ. ເປັນຄອບຄົວຂອງທາງນ້ອງເທບເນາະພີ່ນ້ອງເນາະ. ຖືວ່າຜ່ານໄປ 2 ເດືອນ ຕັ້ງແຕ່ກຳລັງເລີ່ມປັກເຂົ້າລຳນານະ ຄັນຊິເວົ້າກັບພີ່ນ້ອງເນາະ. ກັບເຂົ້າມາລອບນີ້ພີ່ນ້ອງເນາະ ເປັນຈັ່ງໃດເດ້ເນາະ ສຸຂະພາບຮ່າງກາຍ ທາງຄອບຄົວນ້ອງເທບເນາະ ເປັນຈັ່ງໃດ ມາແລ້ວບໍ່ ຫຼືວ່າຈັ່ງໃດ? ແລ້ວກໍບວກກັບທາງອັນແມ່ນ້ອງເທບນີ້ກໍລາວກ່ຽວກັບສຸຂະພາບລາວຫັ້ນແຫຼະພີ່ນ້ອງເນາະ. ບໍ່ຮູ້ວ່າເປັນຢູ່ໃດຕອນນີ້ກໍພີ່ນ້ອງເນາະ. ຜົວກໍແຍກທາງກັນຢູ່ເມືອບ້ານ ລາວກໍຢູ່ກັບພໍ່ກັບແມ່ຢູ່ນີ້ພີ່ນ້ອງເນາະ. ຫົກແທ້ນີ້ເນາະ. ນີ້ທາງພໍ່ຕູ້ເນາະ. ໂດຍ ສະບາຍດີພໍ່ຕູ້. ຂອບໃຈດີ ໂດຍ ເອົາ ດີມີແຮງ. ຈຳເຮົາໄດ້ຢູ່ບໍ່? ຈຳໄດ້ຢູ່ເນາະ. ຄັບ. ຈື່ຢູ່ເນາະ. ແຊ່ ຍິນດີຕ້ອນຮັບເບິດທຸກສິ່ງຢ່າງ. ຍິນດີຕ້ອນຮັບເບິດທຸກຢ່າງເນາະ. ໂດຍ ໃສອັນນ່າ ແມ່ນ້ອງເທບໄດ້ຢູ່ໃສນະ? ຮະ? ຢູ່ເທິງພຸ້ນບໍ່? ເຂົາກໍຢູ່ເທິງພຸ້ນ. ອີນີ້ຢູ່ນີ້. ເນາະ ພີ່ນ້ອງເອີຍ. ເອົ້າ ກໍຖືວ່າເຮົາເປີດພາບມານີ້ກໍໜ້າຈະກ່ຽວກັບແບບ ຈັກຊິວ່າແນວໃດພີ່ນ້ອງເອີຍ ຄັນຊິເວົ້າກໍແບບຄວາມ ຊິດີເນາະ. ໂອ້ ເອົາ ລົງມາພີ້ກ່ອນກໍໄດ້ເອື້ອຍ. ໂດຍ ລົງມາພີ້ແຫຼະ ບໍ່ໄດ້ມາແຕ່ເຫິງເດ້ເນາະ. ໂອ້ຍ ພີ່ນ້ອງເອີຍ ເປັນຈັ່ງໃດເນາະ ສຸຂະພາບຮ່າງກາຍ ທາງຄອບຄົວ. ເປື້ອນເຮົາເອື້ອຍເນາະ ເປື້ອນຄັກເປື້ອນແນ່ພີ່ນ້ອງເອີຍເນາະ. ຕົກຄູ່ມື້ຝົນ. ແມ່ນ ຟ້າຝົນຕົກຊຸມື້ເນາະ. ໜຶ້ງເຂົ້າ ເປົ່າໄຟຢູ່ຂ້າງລ່າງພີ້ເນາະ. ໂດຍ. ເອົາມານີ້ແຫຼະເນາະ ມາຢືນຢູ່ນີ້ແຫຼະພີ່ນ້ອງເອີຍເນາະ. ເປັນຈັ່ງໃດເນາະ? ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ມາພົບມາເຈີກັນມື້ນີ້ທາງບໍ່ຊຽງມາຢູ່ທີ່ບ້ານດົງໝາກແງວເນາະ ຂຶ້ນກັບເມືອງອຸທຸມພອນ ແຂວງສະຫວັນນະເຂດເຮົານີ້ແຫຼະພີ່ນ້ອງເນາະ. ຖືວ່າເປັນອີກເຂດໜຶ່ງ ເຂດນີ້ກະທາງຄອບຄົວເນາະ ຄັນຊິເວົ້າກະເຈັບເປັນກະແມ່ນພີ່ນ້ອງເອີຍ ແລ້ວກະແຍກຍ້າຍກະແມ່ນເນາະ ເພາະວ່າຖ້າບໍ່ຈັ່ງຊີ້ກະຫາຢູ່ຫາກິນນີ້ແຫຼະພີ່ນ້ອງເນາະ. ຄັນຊິເວົ້າກະເລີຍຈຳເປັນເນາະພີ່ນ້ອງເນາະ. ມື້ນີ້ທາງບໍ່ຊຽງກະຕັ້ງມາຢ້ຽມຢາມອັບເດດໃຫ້ທາງປ້າລຸງ FC ແລ້ວກະຫຼັກໆເລີຍກະທາງອັນນ່າ ຜູ້ໃຫຍ່ໃຈບຸນເນາະ ຫຼືວ່າທາງເອື້ອຍໃຈດີທີ່ເພິ່ນໄດ້ຊົດຊ່ອຍນີ້ແຫຼະພີ່ນ້ອງເອີຍ ຜ້າກະຈາດ ເປັນໄມ້ແປ້ນໄມ້ເສັ້ນເນາະ ແລ້ວກະຫຼາຍໆຢ່າງທີ່ຜ່ານມາເນາະ. ມື້ນີ້ກະໄດ້ກັບເຂົ້າມາອີກລອບໜຶ່ງ ກະພໍດີເອື້ອຍເພິ່ນໃຫ້ທາງບໍ່ຊຽງນີ້ຊື້ເຂົ້າສານຈຳນວນໜຶ່ງກະສອບ ແລ້ວກະມີໝີ່ ມີປາກະປ໋ອງເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ກະທາງເຂົ້າມານີ້ກະຖືວ່າ ໂອ້ ເນາະ ຟ້າຝົນຕົກຊ່ວງນີ້ກະ ໜັກແດ່ຈັກໜ້ອຍເນາະ ພີ່ນ້ອງເນາະ. ເອົາ ເບິ່ງເດີ ໂທດເດີ ເດີ. ຂໍອະນຸຍາດໜີບໄມກ່ອນ. ເປັນຈັ່ງໃດສຸຂະພາບຮ່າງກາຍ? ຄືເກົ່າ. ມີຢາຫຍັງກິນຢູ່ບໍ່ດຽວນີ້ກະ? ກິນແຕ່ຢາແກ້ປວດຫັ້ນແຫຼະ ຢາພາລາ. ຢາແກ້ປວດ ຢາພາລາ. ແມ່ນ. ໂອ້ ແບບປວດກະຕົນກະໂຕລະກິນ. ຢາຢ່າງອື່ນບໍ່ໄດ້ກິນບໍ່? ບໍ່ໄດ້ມີຢາບຳລຸງຮ່າງກາຍຫຍັງບໍ່? ໂອ້ ມີຕູ້ໝຸນອັນນຳຈັບເລີຍເນາະ. ລາວມາແຕ່ໃສນະ? ຫາຟືນ. ຫາຟືນ? ບໍ່ໄດ້ຟືນ. ໂດຍ ໂດຍ ໂດຍ. ຝົນຕົກ ເຫັນແລ້ວມັນເອົາບໍ່ໄດ້. ເອີ ແມ່ນແຫຼະເນາະ ໂຕບາດນີ້. ນີ້ມີຕູ້ກະເນາະ ພະລາດເດ້. ອາຍຸກະ ໂອ້ ຫຼາຍແລ້ວເດ້ເນາະ ອາຍຸນີ້ ມັນ 70-80 ແລ້ວບໍ່ຈັກບໍ່? 70 ປາຍບໍ່? 70 ປາຍ. ລາວກໍບໍ່ຈື່ປານໃດ. ເອີ ເອົາ ແມ່ຕູ້ ສະບາຍດີແມ່ຕູ້ເດີ. ສະບາຍດີລູກ. ໂດຍ ໂດຍ ເອົາ ສຸຂະພາບຮ່າງກາຍແຂງແຮງເນາະ. ຈຶ່ງເພິ່ງຈຶ່ງເພິ່ງໃນແມ່ນີ້ ຫັກບືນໄປຊູ. ເອີ ເນາະ ໄປມາກໍແບບກອງຈ້ອງກອງຈ້ອງນະນີ້ເນາະ. ປານນັ້ນຄ່ອຍໄປ. ແມ່ນແຫຼະ. ມັນທາງອັນມັນນີ້ແຫຼະ ຟ້າຝົນຕົກເນາະ. ໂອ້ ເຂົ້າກໍຖືວ່າທຳມະດາຢູ່ ງາມເນາະ. ໂດຍ. ຖືວ່າຂຽວງາມຢູ່ເຂົ້າກໍ ພີ່ນ້ອງເອີຍ. ໂອ້ ເອົາ ກະຫັ້ນແຫຼະ ເປັນຈັ່ງໃດທັງລູກຊາຍ ທັງນ້ອງເທບ? ຍັງຢູ່ພຸ້ນແຫຼະ. ຍັງເຮັດວຽກຢູ່ວຽງຈັນຢູ່ເນາະ. ໂອ້ ໄດ້ໃຊ້ນຳເພິ່ນຢູ່ 4-5 ແສນ. 4-5 ແສນ. ເພິ່ນກໍຍັງບໍ່ໄດ້ຫຼຸດໜີ້ ເພິ່ນຊື້ໂທລະສັບເດ້. ໂອ້ ຊື້ໂທລະສັບໃໝ່. ຊື້ໂທລະສັບໃໝ່ ແລ້ວຢືມໝູ່ແດ່ ມັນບໍ່ພໍນະ. ກະເງິນເດືອນກະຍັງເທົ່າເກົ່າບໍ່? ເພິ່ນຍ້າຍງານລະ ເພິ່ນ ເອົ້າ ຍ້າຍງານເລີຍ. ມາງານນີ້ລະ ງານຫຍັງ 3 ລ້ານບາດນີ້. ເດືອນໜຶ່ງ 3 ລ້ານ. ແມ່ນ ລ້ຽງປາ. ງານລ້ຽງປາໃນບໍ່ນີ້ບໍ່? ແມ່ນ. ງານລ້ຽງປາໃນບໍ່ເນາະ ກໍຖືວ່າເປັນງານແບບໃຫ້ອາຫານປາເປັນເວລານັ້ນເນາະ. ແມ່ນ ເນາະ. ແລ້ວກໍຕັດຫຍ້າແດ່ ເພິ່ນເວົ້ານະ. ລະມາໂຕນີ້ລະໄດ້ 3 ລ້ານ. ເນາະ ຄັນວ່າໂຕນັ້ນກໍລອງຍ້າຍໄປເລື້ອຍໆຫັ້ນແຫຼະເນາະ ງານການກໍ ນີ້ກໍນີ້ແຫຼະພີ່ນ້ອງເອີຍເນາະ ມາຢ້ຽມມາຢາມ ບັດນີ້ທາງໂຍກໄປທາງພຸ້ນແລ້ວ ສາທາງພໍ່ລາວເລີຍ ຍັງຢູ່ພຸ້ນຄືເກົ່າຢູ່ບໍ່? ຍັງບໍ່ໄດ້ມາພີ້ບໍ່? ບໍ່. ວ່າພຸ້ນແຫຼະ ຄັນຊິເມືອຢ້ຽມເພິ່ນກໍຕັດກົກເຂົ້າພຸ້ນແຫຼະ ມັນຍາມຝົນລະເມືອຍາກ. ຄັນວ່າມີແຕ່ເຈົ້າຫັ້ນເມືອເນາະ ກັບລູກ. ເອີ ໂດຍ ໂດຍ ເອີ ໃຜຊະ ໃຜຊະຜູ້ຊາຍນະ ເພິ່ນມາແຕ່ໃສຫະ? ລູກເຈົ້າບໍ່ ຜູ້ນີ້ບໍ່? ແມ່ນ ນ້ອງອ້າຍເທບ. ເອີ ມາພີ້ລະ ເວົ້າໄທ. ໂອ້ ສຽງບໍ່ຄ່ອຍເຫັນ ບໍ່ໄດ້ເຫັນນະ ເຫັນແຕ່ຜູ້ນີ້ນະ ເຫັນຢູ່ນີ້ນະ. ເອີ ເອົາມາພີ້ລະ ມາພີ້ກ່ອນກໍໄດ້. ສະບາຍດີທາງອັນປ້າດຸງກ່ອນ. ສະບາຍດີ. ຜົມກໍຍາວເລີຍ. ໂອ້ ເນາະ ອັນນ້ອງຂອງນ້ອງເທບຊັ້ນບໍ່? ແມ່ນ. ຈັກປີແລ້ວນີ້ນະ? 12. 12 ປີ. ເອີ ກັບຜູ້ໃຫຍ່ 12 ປີເນາະ. ເສື້ອກໍເອົາລົງຈັກບີໜຶ່ງກວ່າລູກ ມັນກໍເປັນເຍາະໆໄປຕັ້ງແຕ່ ເອີ ມັນຄືຢັບແທ້. ເອີ ນະ ສ່ວນຫຼາຍນີ້ມາແລ້ວມີແຕ່ລາວຢູ່ເຮືອນເນາະ. ບໍ່ຄ່ອຍຢູ່ດອກ ມີແຕ່ໄປຕົກເບັດ ຫາກບໍ່ໄດ້ດອກ ໄປ. ບັດອັນການຄ່ຳການນອນກໍພາກັນນອນຢູ່ນີ້ເບິດບໍ່ດຽວນີ້ນະ ຫຼືວ່ານອນຢູ່ບ້ານ? ນອນຢູ່ພີ້ເບິດ. ນອນຢູ່ນີ້ບໍ່? ເອີ ອັນນີ້ແລ້ວ ລາງເທື່ອກໍເພິ່ນກໍເມືອ ແລ້ວແຕ່ເພິ່ນນະ. ຄືເພິ່ນຢາກມານອນກໍມາ. ໄປໆມາໆເນາະ. ຜົມຍາວເນາະ. ວ້າ ນຶກວ່າຜູ້ຍິງໝົດແລ້ວກີ້ນີ້ ແລ້ວວ່າອັນເຮັດຊົງບລັອກຈ້ຳຂ້າງຫຼັງເນາະ ເຮັດຜົມກຸ້ນຈັບ ຕັດງອນນະເພິ່ນເນາະ. ໂອ້ຍເນາະ ເອົາ ກະເທົ່າກັບເຈົ້າກໍມີລູກຊາຍນະສາມຄົນແມ່ນບໍ່? ມີແຕ່ລູກຊາຍເບິດເລີຍເນາະ. ໂອເຄ ໂອເຄ ໄປຊະເນາະ ມີແຕ່ວ່າເຮັດແນວໃດເຮົາໄປໂຈມເອົາເຂົ້າເນາະ ກັບແນວຢູ່ແນວກິນຢູ່ທ້າຍລົດບໍ່ຊຽງພຸ້ນແຫຼະເນາະ. ແລ້ວໂຈມຂຶ້ນມາໄວ້ເທິງພີ້ເນາະ. ອັນທາງເອື້ອຍເພິ່ນນີ້ແຫຼະພີ່ນ້ອງເອີຍເນາະ. ຝາກຄວາມຄິດຮອດຄິດເຖິງເນາະ ມາຢ້ຽມມາຢາມ ເດືອນສອງເດືອນນີ້ແຫຼະເນາະ ເຮົາບໍ່ໄດ້ເຂົ້າມາກັນເນາະ. ຕັ້ງແຕ່ເລີ່ມໄປ ປັກເຂົ້າ ເລີ່ມລົງຊ່ວງດຳໄຮ່ດຳນາ ພີ່ນ້ອງເອີຍ ຊ່ວງຟ້າຝົນຕົກໃໝ່. ໄປ ເອີຍ ໄປເອົາ ພາກັນໄປພຸ້ນກ່ອນ ໄປລະ ຈົມເຂົ້າເຮົາ. ຈົມໄດ້ບໍ່ປຶ້ມເນາະ. ມັນກໍສົມນ້ຳ ພີ່ນ້ອງເອີຍ. ລົດອັນນັ້ນຊຸກບໍ່ໄດ້ບໍ່? ໂອ້ ຕາຍ ມີບໍ່ລໍ້ຊະ? ໄປເອົາລໍ້ໄປ. ມັນຕີນແຕກ. ເດັກຄ່ຳກໍບໍ່ ມີບໍ່? ໄປເອົາລໍ້ກໍໄດ້ໄປ ຄັນວ່າຈົມມັນອັນນັ້ນ ຊຸກໄດ້ນີ້ນະ ເອົາລໍ້ຍູ້ເອົາດີກວ່າ. ເອີ ຫັ້ນແຫຼະ ລໍ້ເຫຼັກຫັ້ນແຫຼະ ແມ່ນລະ ລໍ້ຫຍັງ. ປ່ານີ້ແຕ່ເກົ່າແມ່ນຕັກແຕນຫຼາຍເດ້ນີ້ເນາະ ມີຢູ່ບໍ່? ບໍ່ມີລະ. ມັນມັກຢູ່ປ່າຕົກເທີນນີ້. ປຶບ ອັນເຂົ້າໄປທາງໃນພຸ້ນ ອັນບ້ານນາສະໂນດແມ່ນບໍ່ເອີຍ? ແມ່ນ. ບໍ່ໄດ້ໄປແຕ່ເຫິງນະພີ່ນ້ອງເອີຍ. ອັນເອົາໂທລະສັບມາ ເຂົາວ່າຊິຖ່າຍຮູບ. ຕອນບໍ່ຕຽງວ່ານະ. ເຂົ້າໄປທາງນັ້ນກະແວ່ສະ ແວ່ທາງນີ້ກະ ແມ່ນບໍ່? ສະໂນດ ອັນຕົງໄປອີກກະບ້ານນາຄູ. ທາງບ້ານເລກ 10 ພຸ້ນລະ ບ້ານເດື່ອ. ອໍ ທະລຸໄປພຸ້ນເລີຍເນາະ ແຕ່ວ່າມີທາງລັດໄປພຸ້ນຢູ່ບໍ່? ມີ. ຖືເອົາໜ້ອຍໆນີ້ອະ. ໂດຍ ໂດຍ. ກໍຄືຂີ້ດິນແທ້ນະ. ເອົາອັນນ່າ ເອົາເຂົ້າລົງກ່ອນກໍໄດ້ລູກ ເອົາເຂົ້າລົງກ່ອນກໍໄດ້. ອັນນ່າ ລົງໄປໃນບ້ານນາສະໂນດເນາະ. ແມ່ນ. ເຂົ້າໄປໃນ ທະລຸໄປບ້ານນາເດື່ອ ອັນນ່າ ບ້ານນາຄູເລີຍເນາະ. ໄປລູກ ເອົາໄປເກັບ. ໂອເຄ. ຂາຍໄດ້ໜ້ອຍໆ. ເອົາມາ ໃສ່ເບິ່ງ. ໂອ້ ລໍ້ກໍນັ້ນແທ້ນະ. ຕີນມັນແຕກ. ໂອ້ ເບິ່ງຫາ ພີ້ ຫຍັບມາພີ້ກ່ອນ. ໂອ້ໂຫ ເດືອດດີໆ ລໍ້ລົດກໍໄປໝົດແຫຼະນີ້. ໄປລະ ເອົາເຂົ້າໄປກ່ອນເຈົ້າ. ບໍ່ຕ້ອງປະຄອງເອົາຫັ້ນແຫຼະເນາະ. ຂາຕັ້ງມັນບໍ່ມີບໍ່? ບໍ່ມີ ມັນຫັກ ຕະກີ້ມັນມີ ແລ້ວມັນຫັກ. ໃສ່ເບິ່ງຫາມາ. ພີ້ລະ ຖອຍມາອີກໜ້ອຍໜຶ່ງ. ເອົາໂປ່ງລົງໂລດນີ້ ໂປ່ງລົງເລີຍ ແລ້ວຈັ່ງຍົກເອົາກໍໄດ້. ມາເອີຍ ຈັບຄົນລະສົ້ນກໍໄດ້. ເອົາລາຍຍາວເອົາຊິກໍໄດ້. ອຶບ ເອົາ ບາດນີ້ນ້ອງ ທາງໄດ້ບໍ່ນ້ອຍ? ໄດ້ບໍ່ລູກ? ເຮົາຢ້ານມັນລົ້ມ. ຮະ? ເຮົາຢ້ານມັນລົ້ມ. ຊັ້ນກໍຂໍຈັບມາເວີຍ ເອົາໄປ. ບໍ່ ຄັນບິດມາທາງໜ້າພີ້ກໍໄດ້. ຢູ່ທາງໜ້າ. ໄດ້ບໍ່? ເອົາ ຄ່ອຍໆເອົານະ ໄດ້ຢູ່ດອກ. ມັນຢາງລໍ້ມັນບໍ່ນັ້ນ. ບິດນ້ຳຍັງໄຄເດ້ເນາະ. ຕົກນ້ຳລົງນີ້ນະ. ເອົາ ໄດ້ແລ້ວເນາະ. ເອົາເລີຍ. ໄປແນ່ ຄ່ອຍຊຸກໄປ. ໄດ້ບໍ່? ໂອເຄ ເອົາເອີຍ ໄປເອົາອັນນັ້ນ ປູປອງປາຈ້ະ. ໃຫ້ນ້ອງນ້ອຍນີ້ກໍໄດ້ໄປເອົາພຸ້ນລູກ ໄປ ໄປລູກ. ເອີດ ດຽວ ຢ່າເພິ່ງ ຢ່າເພິ່ງ ດຶງໜ້າກ່ອນ ດຶງໜ້າກ່ອນ. ເຮັດ ໄດ້ບໍ່? ເອີ ດຶງເປົ່າເຂົ້ານະ. ດຶງໜ້າ ດຶງລໍ້ໄປແລ້ວເວີຍບໍ່? ຄາຂີ້ຕົມ. ດຶງມາ. ເອີ ຢ້ຽມ. ໂອ້ ຕິດຕໍ່ນີ້ ຕິດຕໍ່ໄມ້. ເອົາ ດຶງ ດຶງ ເຮັດ. ໄດ້ດອກ. ເອົາ ດຶງບາດນີ້. ດຶງມາ. ເອົາ ອຶບ ໂອເຄ ບາດນີ້ ເອົາລົດ ໄດ້ຢູ່ບໍ່? ໃສ ຂຶ້ນມາໄດ້ບໍ່? ບໍ່ໄດ້ແລ້ວ. ເອົາ ວາງກ່ອນ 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 ຄິດກ່ອນ ຈັກໜ້ອຍກ່ອນ ໃຈເຢັນ ໆ. ຊິຂວ້ຳ. ເອີ ບໍ່ມີອັນຄ້ຳ. ໃຈເຢັນກ່ອນ. ໝົດຫຼາຍ. ມີຕູ້ ຫຍັບອອກເດີເຈົ້າເດີ. ຈະມາຢືນຝັ່ງນີ້ ມາຝັ່ງນີ້. ນ້ອງຫຼ້າເພິ່ນຈັບລໍ້ໄວ້ ມາຈັບສົ້ນພຸ້ນແຫຼະ ເອົາ ໂຍນຂຶ້ນຢູ່ໂລດແຫຼະເນາະ. ໜຶ່ງ ສອງ. ມັນບໍ່ແມ່ນຈັບ. ໃຫ້ທາງນ້ອງກໍໄດ້ຊະ ມາໂຈມ ເຈົ້າໂຈມລໍ້ໄວ້ກໍໄດ້ ຄືມລໍ້ໄວ້ຫັ້ນ. ຢ້ານແຕ່ພາດ. ນະ ມັນມື່ນນະ. ເອົາລໍ້ອອກໄປເອີຍ. ໂອເຄ ເອົາເບິ່ງເດີ ມັນເປື້ອນ. ເອົາ ເຕັມໝົດເລີຍກາງເກງຂ້ອຍ. ເອົາໄປ ເຈົ້າຂຶ້ນເທິງກ່ອນໂດ. ຂຶ້ນໄປເທິງກ່ອນ ດຽວເຊັງຊິຄຶງມານີ້ກ່ອນ. 50 ໂລເນາະ ໜັກເດ້ພີ່ນ້ອງ. ໜັກແລ້ວເຂົ້າສານ. ເອົາ ຈັບເອົາເດີ ນ້າບ່າວດຶງຂຶ້ນດ້ວຍ. ເອົາ ເບິ່ງນີ້ ເອົາດຶງໄປລະອຽງໄດ້ແລ້ວ. ໂອເຄ ເອົາ ຫັ້ນລະ ໄວ້ຫັ້ນລະ. ໄວ້ນີ້ກ່ອນ ໄວ້ນີ້ກ່ອນກໍໄດ້. ໄປ ຂຶ້ນໄປກ່ອນ. ໂອ້ໂຫ ໄປ ຂຶ້ນ. ໂອ້ ເບິ່ງພີ່ນ້ອງເອີຍ ເບິດເລີຍ. ໂອເຄ ຊິກິນລາຍ ຊິກິນ ຊື້ກາງເກງແຕ່ງ ອັນກາງເກງແຕ່ງເລີຍບາດນີ້. ເຮົາກໍລ້ຽງເປັດລ້ຽງໄກ່ພີ່ນ້ອງເອີຍເນາະ. ມອງໄປທາງພຸ້ນກະກະຕູບ ມິດ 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 ຢ່າໄປ. ກະຕູບນັ່ງຢູ່ພຸ້ນພີ່ນ້ອງເອີຍເນາະ. ໄປ. ເນາະ ເອົາ ຖືວ່າໝ່ອງຫຼັບໝ່ອງນອນອັນນີ້ເນາະ. ໂດຍ. ນີ້ພີ່ນ້ອງ ໝ່ອງນອນນີ້ຂອງໃຜຊະໂຕນີ້ນະ? ເຈົ້າບໍ່? ຂ້ອຍນອນນີ້. ເຈົ້ານອນຢູ່ນີ້? ອັນຢູ່ໃນພຸ້ນແມ່ຕູ້ກັບພໍ່ຕູ້ບໍ່? ແມ່ນ. ທາງກາງນີ້ກະເດັກນ້ອຍສອງຄົນ. ເທົ່າກັບຢູ່ນຳກັນເບິດນີ້ ຫ້າເນາະ. ຫ້າຄົນພີ່ນ້ອງ. ເນາະ ພໍໄດ້ຊົນໄດ້ເຊົານີ້ແຫຼະເນາະ. ແຕ່ກ່ອນນີ້ກະບໍ່ມີ ອັນນີ້ກະ ໂອ້ຍ ຍາກແລ້ວພີ່ນ້ອງ. ອັນນີ້ບໍ່ໄດ້ຕໍ່ເກີຍ ເຮັດແບບນີ້ເລີຍນີ້ເນາະ. ໂດຍ. ນ້ຳໃນ ອັນນີ້ນ້ຳຝົນບໍ່ນີ້ນະ? ນ້ຳຝົນ. ຕ້ອງກິນນ້ຳຝົນ. ໃສງາມຊ່ຳເນາະ ໜ້າຝົນກະ ງາມແຫຼະ ຮັກຢູ່ດອກແບບນີ້. ເນາະ ນັ້ນແຫຼະພີ່ນ້ອງເອີຍເນາະ ກະຢ້ຽມຢາມຖາມຂ່າວ. ພາກັນກິນເຂົ້າແລ້ວບໍ່ຕອນເຊົ້າ? ກິນລະ. ໄດ້ຫຍັງກິນເອີຍ? ຂ້າໄກ່ໂຕໜຶ່ງ. ໂອ້ ບໍ່ມີແນວກິນ. ເກັບໃຫ້ບາງຢ່າງນີ້ ໄດ້ດອກເນາະ ເຂົ້ານ້ຳຊ້ຳປາກະດຽວເບິ່ງກະຄືຊິງາມຢູ່ດອກພີ່ນ້ອງເອີຍ ຂຽວຄົງກໍໃຫຍ່ຢູ່. ໂອ້ເນາະ ຍ້ອນມາທາງນ້ອງເທບອີກກະ ໂອ້ ອີກເຫິງເຕີບຢູ່ແລ້ວເນາະ. ໂດຍ. ເພື່ອຊິໄດ້ມາ ຍັງຕົວນີ້ໄດ້ລູກກໍເຂົ້າ ຈະແມ່ນບໍ່ໄດ້ກິນ. ແມ່ນໃດກໍ ນີ້ແຫຼະ ເຂົ້າ ຍັງຕົວນີ້ແຫຼະເຂົ້າ. ອໍ ເພິ່ນກຳລັງວ່າ ໂອ້ຍ ເພິ່ນກໍບໍ່ເອົາເຂົ້າມາໃຫ້ອີກແນ່ເນາະ. ມັນຈົ່ມໄວໆ ເຂົ້າກັບລູກ. ໂອ້ ຊິໄດ້ກິນ. ອັນວ່າທາງອັນທີມງານກໍບໍ່ໄດ້ເຂົ້າມາບໍ່ເນາະ? ບໍ່ມີໃຜເຂົ້າມາເລີຍບໍ່? ບໍ່. ຊ່ວງພັກໜຶ່ງເຂົາບໍ່ແຊນເນາະ. ໂດຍ. ທາງບໍ່ແຊນບ້ານເຮົາ ແຕ່ວ່າກໍບ້ານເຂົາເຈົ້າກໍມີວຽກຫຼາຍໝ່ອງ ຄືບໍ່ຊຽງນີ້ຍັງບໍ່ນັ້ນຍາກເລີຍໂລດແຫຼະ ຄັນມາບ້ານກໍສອງສາມມື້ໜຶ່ງ ເຕັມທີ່ກໍສອງສາມມື້ ແລ້ວກໍແມ່ນຂຶ້ນໄປວຽກ ແມ່ນຢູ່ເຊໂປນພຸ້ນເລີຍນະ. ອັນນີ້ກໍທາງອັນນ່າ ເພິ່ນຝາກເງິນມາໄດ້ຫຼາຍມື້ແລ້ວພີ່ນ້ອງເນາະ ແຕ່ຢູ່ພຸ້ນແຫຼະ ບໍ່ຊຽງລົງມາກໍແມ່ນວ່າມີເວລາກໍແມ່ນອັນນ່າ ມາຢ້ຽມມາຢາມ ກໍມອບເຂົ້ານ້ຳມາໃຫ້ເລີຍນີ້ແຫຼະເນາະ. ເອົ້າ ໃຊ້ຫຍັບເຂົ້າມາໃກ້ໆກັນຢູ່ຫັ້ນ ແມ່ຕູ້ຫຍັບເຂົ້າມາລຽງໆກັນງາມໆຢູ່ຫັ້ນ ໃຫ້ແມ່ຕູ້ລາວຫຍັບເຂົ້າມາອີກ. ຫຍັບມາແມ່. ຫຍັບເຂົ້າມາພີ້ແມ່ຕູ້ ຫຍັບເຂົ້າມາໃກ້ໆກັນພີ້. ຫຍັບມາ. ໂດຍ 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 ເອົາ. ປຽກ ຢ່າໂຕດເງົາຢູ່ຊື່ໆ. ຫາຢູ່ຫາກິນກໍແບບບ້ານເຮົາກໍ ຫາສິດປາສິດຫຍັງເນາະ ຫາຢູ່ຫາກິນແບບທຳມະຊາດ. ແມ່ນ ຫາຂຸດຈິລໍລຳເນາະ ບໍ່ແດດ. ຕົກກໍຕົກແທ້ ບໍ່ເຫັນວ່າຂ້ອຍຈິລໍ. ຕົກຫ່ຳລະ ມັນຝົນຕົກຫ່ຳເດ້ ລໍໃຫ້ຝົນເຊົາກ່ອນມັນຈັ່ງເຫັນ. ຫຼັກໆກໍໜໍ່ໄມ້ ມີແຕ່ໜໍ່ໄມ້ ໜໍ່ໄມ້ຕົ້ມເນາະ. ແມ່ນ ໜໍ່ໄມ້ແຫຼະຫຼັກໆ ຍາມນີ້ກໍ ຫາງ່າຍເດ້ ມັນຫຼາຍ. ໜໍ່ໄມ້ກິນຫຼາຍກໍເມື່ອຍ. ບໍ່ຕິແຫຼະເນາະ ມັນເປັນປະເພດ ຄົນເຖົ້າກິນຫຼາຍກໍເມື່ອຍ. ເນາະ ເອົາ ກະຫັ້ນເນາະ ມີແຕ່ວ່າເຂົ້າສານ ໂອ້ ຢູ່ພີ້ ຢູ່ບ້ານເຮົານີ້ແພງກວ່າຢູ່ເຊໂປນ ພີ່ນ້ອງເອີຍເນາະ. ສອບລະ 700,000 ປາດໂທ້ ແພງ ເນາະ ສອບລະ 700,000 ກີບ ອັນນີ້ພີ່ນ້ອງ ປະມານພັນເກືອບ ອັນນີ້ກໍ 700,000 ບໍ່ລູກ? 700,000 ນະ ແພງເນາະ. ລາວວ່າເຂົ້າມັນຂຶ້ນແລ້ວ ລາວວ່າ 700,000 ຢູ່ເຊໂປນຍັງວ່າ 600,000 ຫ່າງກັນ 100,000. ເຮົາກະນີ້ແຫຼະພີ່ນ້ອງເອີຍ ໝີ່ກັບປາກະປ໋ອງເນາະ ປາກະປ໋ອງກະ 140,000 150,000 ພີ່ນ້ອງເອີຍເນາະ ປະມານນີ້ກະ 300,000 ປະມານລ້ານນ້ອຍໆ ພີ່ນ້ອງເອີຍເນາະ ໝີ່ກະ 700,000 ປາຍ. ເຄື່ອງຂອງນີ້ມັນແພງ ຍອມພີ່ນ້ອງເອີຍເນາະ. ເອົາ ຫັ້ນແຫຼະເນາະ ສາມີແຕ່ວ່າອັນເນີ້ຍ ບໍ່ຊຽງມາຢ້ຽມມາຢາມ ແລ້ວກະນຳແນວຢູ່ແນວກິນມາຝາກມາຕ້ອນເດີ. ໂດຍ. ຈາກທາງເອື້ອຍໃຈດີເນາະ ທີ່ເພິ່ນຊົດຊ່ອຍຄອບຄົວຊຸມເຈົ້າຫັ້ນເນາະ ທີ່ຜ່ານມາກະຫຼາຍສິ່ງຫຼາຍຢ່າງເນາະ. ເອົາ ມື້ນີ້ກະຖືວ່າເປັນອີກມື້ໜຶ່ງ ຖືວ່າເປັນອີກລອບໜຶ່ງນະ. ບໍ່ມີຫຍັງກະມີແຕ່ຢາກໃຫ້ທາງອັນນ່າ ທາງຄອບຄົວນົບມືເນາະ ນຳກັນເບິດສູ່ຄູ່ສູ່ຄົນ ກະໃຫ້ທາງແມ່ນ້ອງເທບຝາກຂອບມຸກຂອບໃຈທາງເອື້ອຍເພິ່ນແດ່ເດີ. ໂດຍ. ເອົາເອື້ອຍ ເນາະ. ຂໍຂອບມົກຂອບໃຈຫຼາຍໆເດີ ເອື້ອຍເດີ ທີ່ເອົາເຂົ້າມາໃຫ້ເນາະ. ໂດຍ. ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ເຈົ້າຮັ່ງເຈົ້າມີຂຶ້ນໄປເດີ. ສາທຸ. ເອົາ ຫັ້ນແຫຼະພີ່ນ້ອງເນາະ ຕາມນັ້ນແຫຼະເນາະ ກະເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ກະຢູ່ດີມີແຮງ ພ້ອມຄອບຄົວເນາະ ແລະມີໂອກາດໜ້ານີ້ ບໍ່ຊຽງຊິມາຢ້ຽມຢາມຖາມຂ່າວໃໝ່ເນາະ. ໂດຍ. ບໍ່ຊຽງຊິຫວນຕ່າວກ່ອນບັດນີ້ພີ່ນ້ອງ ແລ້ວກະຊິໄປວັດກ່ອນມື້ນີ້ກະ ເພາະວ່າມື້ວານນີ້ບໍ່ທ່ວງບໍ່ທັນ ຟ້າຝົນຕົກແດ່ ວ່າຊິໄປທຳບຸນ. ເອົາ ຕາມນັ້ນເລີຍຊະເດີ ເອື້ອຍເດີ. ໂດຍ ໂດຍ ແມ່ຕູ້ເດີ ເດີຫຼ້າເດີ. ໂດຍ. ເດີນທາງກ່ອນບັດນີ້ເນາະ. ພາກັນຈັດແຈງຫັ້ນແຫຼະເນາະ. ເອົາໄມ້ມາໃຫ້ຊຽງເນາະ ນອນນຳກັນນີ້ກໍອົບອຸ່ນແຫຼະເນາະ ຫຼາຍຄົນເນາະ. ໄປຫັ້ນແຫຼະເນາະ. ໂດຍ. ໂອເຄ ໄປພີ່ນ້ອງເອີຍ ປາດໂທ້ ຍັງບໍ່ລອດຫຼອກ ມື້ນີ້ກໍຟ້າຝົນອາກາດຍັງຕົກຄືເກົ່າແຫຼະພີ່ນ້ອງເອີຍ ຄຶ້ມໆ. ອັນນີ້ໄຮ່ນາຕະກ້າແລ້ວນີ້ພີ່ນ້ອງເອີຍ ດຶງໄປທາງນີ້ແຫຼະ ແມ່ນເບິດເລີຍ ແຕ່ວ່ານ້ຳບໍ່ຄ່ອຍຂັງເນາະ ມັນເປັນປະເພດນານູນ ບໍ່ແມ່ນນາອ່າງ. ປະຕູກັບກ່ອນເດີ. ໂດຍ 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 ບໍ່ສຳບາຍເນາະ. ໂອ້ຍ ພີ່ນ້ອງເອີຍເນາະ ລາວກໍຈ່ອຍຊ້ຳເນາະ ປະຕູເນາະ. ເອົາເນາະ ພີ່ນ້ອງເນາະ ທ້າຍຄລິບກະຂອບມຸກຂອບໃຈທາງປ້າລຸງ FC ເຮົາເດີເນາະ ທຸກຄຳອວຍພອນເນາະ ພີ່ນ້ອງເນາະ ເນື່ອງໃນຄົບຮອບວັນເກີດ ພີ່ນ້ອງເນາະ ເປັນມື້ດຽວກັນກັບທາງບໍ່ດີ. ມື້ຄືນນີ້ກະຈັດສັນກັນເລັກໆນ້ອຍໆ ພີ່ນ້ອງເນາະ. ຕອນທີແລກວ່າຊິບໍ່ໄດ້ຮ່ວມແຫຼະພີ່ນ້ອງ ເພາະວ່າບໍ່ໄດ້ມີຫຍັງນະ ຄືບໍ່ຊຽງກະ ທາງແມ່ນ້ອງເປວກໍໄດ້ຊື້ເຄ້ກມາກ້ອນໜຶ່ງນະ ເປົ່າຢູ່ເຮືອນບໍ່ດີ. ມື້ຄືນນີ້ກໍໄດ້ຢູ່ນຳກັນຈົນເລິກພີ່ນ້ອງເອີຍ ເກືອບຕີ 2 ແລ້ວກໍຕື່ນມາ 6 ໂມງ ແລ້ວກໍຢຽບມາພີ້ເລີຍເນາະພີ່ນ້ອງເນາະ. ແລ້ວກໍຊິເຂົ້າເມືອບ້ານນີ້ກ່ອນ ແລ້ວຈັ່ງວ່າກັນອີກເນາະ. ເອົາ ຂອບມຸກຂອບໃຈເດີເນາະ ທຸກຄຳອວຍພອນຈາກພີ່ນ້ອງ FC ເນາະ ຮັກແພງກັນນຳເບິດ ນຳກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ເອົາ ກໍບໍ່ມີຫຍັງພີ່ນ້ອງເນາະ ສຳລັບຕົວບໍ່ຊຽງກໍມີແຕ່ຂໍໃຫ້ເຈົ້າຂອງນີ້ ສຸຂະພາບຮ່າງກາຍແຂງແຮງເນາະ ກັບພ້ອມຄອບຄົວເນາະ ຄົນຮັກຄົນແພງ ໃຫ້ຢູ່ດີມີແຮງ ໃຫ້ສຸຂະພາບກະໃຫ້ໝັ້ນໃຫ້ຍືນເນາະພີ່ນ້ອງເນາະ ບໍ່ໃຫ້ເຈັບບໍ່ໃຫ້ໄຂ້ເນາະ. ຄິດຫຍັງທຳຫຍັງກໍຂໍໃຫ້ມີແຕ່ສົມມຸ່ງມາດປາດຖະໜາເດີເນາະ. ປີນີ້ກໍພີ່ນ້ອງເນາະ ຂໍໃຫ້ຍິ່ງຈະເລີນກ້າວໜ້າຕະຫຼອດປີ ແລະຕະຫຼອດໄປເນາະ. ໄປ ເອົາລະພີ່ນ້ອງເນາະ ບາຍບາຍເດີ ບາດນີ້ພີ່ນ້ອງເນາະ. ລາພີ່ລານ້ອງໄປກ່ອນ ມີໂອກາດຮອບໜ້າຮອບໃດຈັ່ງມາຢ້ຽມຢາມຖາມຂ່າວໄດ້ທາງຄອບຄົວນ້ອງເທບເນາະ ພີ່ນ້ອງເນາະ. ສຸກທາງກາຍ ສະບາຍທາງໃຈ ທັງຜູ້ໃຫ້ ແລະກະທັງຜູ້ຮັບ ຜູ້ເບິ່ງ ຜູ້ແຍງນຳກັນເບິດສູ່ຄູ່ສູ່ຄົນເນາະ. ສະບາຍດີ ສະບາຍດີພີ່ນ້ອງເອີຍ.